ສະບາຍດີທຸກຄົນ, ມື້ນີ້ເຮົາກໍມີແຂກຮັບເຊີນເນາະ, ເຮົາມາຢູ່ກັບເທຣນເນີຄິມ. ສະບາຍດີ. ສະບາຍດີ. ດຽວມື້ນີ້ຈະມາຖາມເຈົ້າວ່າ ເຈົ້າມີຄວາມຄິດແນວໃດກັບຜູ້ທີ່ເວົ້າວ່າການເທຣນນີ້ມັນເປັນການພະນັນ? ອັນນີ້ກະມີຫຼາຍໆຄົນ ຫຼືວ່າຫຼາຍໆກຸ່ມຄົນກະຖາມເຂົ້າມາຫຼາຍຢູ່ເນາະ ໃນຈິມ ແລ້ວກະນອກສະຖານີແດ່ເນາະ. ສ່ວນໂຕຂ້ອຍເອງເນາະ ໃນຄວາມຄິດຂອງຂ້ອຍເນາະ ກະຄື ຖ້າເຈົ້າຫຼິ້ນໃຫ້ເປັນການພະນັນ ກະເປັນການພະນັນ, ຖ້າເຈົ້າຫຼິ້ນໃຫ້ເປັນການລົງທຶນ ຫຼືວ່າສ້າງກຳໄລ ກະໄດ້. ຂ້ອຍຈະຍົກມາໃຫ້ຟັງພຽງແຕ່ສອງປະເພດ ກະຄືຄົນທີ່ເທຣດໄດ້ ແລ້ວກະເທຣດເສຍ. ໂອເຄ. ຍົກຕົວຢ່າງມາກະ ແລກກະຄືຄົນທີ່ເທຣດໄດ້ກ່ອນເນາະ. ຄົນທີ່ເທຣດໄດ້ ກ່ອນເຂົາເຈົ້າຊິເທຣດໄດ້ເນາະ ເຂົາເຈົ້າມີການສຶກສາ ຫຼືວ່າເຂົາໄປຄົ້ນຄວ້າບົດຮຽນຕ່າງໆ ເພື່ອຊິປະສົບຜົນສຳເລັດໄດ້ເນາະ. ເຂົາເຈົ້າກະສຶກສາລອງຜິດລອງຖືກມາຫຼາຍໆອັນ ຫຼາຍໆແນວ. ເຂົ້າໄປສຶກສານຳອາຈານຫຼາຍໆຄົນ, ສຶກສາບົດຮຽນ, ເກັບກຳບົດຮຽນມາເປັນປີ ແລ້ວສ້າງກຳໄລໄດ້ຮອດປັດຈຸບັນນີ້ ກະຍ້ອນເຂົາເຈົ້າເນັ້ນສຶກສາ. ໂຕນີ້ຄືຜູ້ທີ່ເທຣດໄດ້. ແມ່ນ, ໂຕນີ້ກະເຫັນຫຼາຍໆຄົນເນາະ, ຜູ້ທີ່ເຂົາເຈົ້າໄດ້ສຶກສາ ໄດ້ລອງຜິດລອງຖືກ ໄດ້ຄົ້ນຄວ້າມາ ກະເຫັນເຂົາເຈົ້າປະສົບຜົນສຳເລັດໄດ້. ແມ່ນ. ແລະສຳລັບຜູ້ທີ່ເທຣດເສຍເດ? ສຳລັບຄົນທີ່ເທຣດເສຍເນາະ ກະຄືເຂົ້າມາສະໝັກປຶບ ບໍ່ວ່າຈະເປັນໂບຣກເກີໃດກໍຕາມ ແລ້ວຫວັງໂລບກໍວ່າໄດ້ ກໍຄືເຫັນຄົນອື່ນໄດ້ຫັ້ນນະ ເຫັນຄົນອື່ນໄດ້ແລ້ວ ຄິດວ່າຕົວເອງເຂົ້າມາປຶບ ຕົວເອງຕ້ອງໄດ້. ເຫັນຜູ້ນີ້ເທຣດໄດ້ ຢາກເທຣດໄດ້ຄືເຂົາເຈົ້າ ເຂົ້າມາແບບ ແມ່ນ ບໍ່ສຶກສາ ຢາກໄດ້ຢ່າງດຽວ ຕົວນີ້ກະແນ່ນອນ. ແມ່ນໆໆ ອັນນີ້ແນ່ນອນ ຕິດລົບແນ່ນອນ. ບໍ່ວ່າຈະເປັນໃຜກໍຕາມທີ່ເຂົ້າມາແລ້ວຄິດແບບນີ້ ຂ້ອຍເຊື່ອວ່າຕິດລົບ. ຕິດລົບແລ້ວມາເວົ້າວ່າໂບຣກເກີນັ້ນໂບຣກເກີນີ້ໂກງ. ອັນນີ້ເວົ້າວ່າຢ່າໄປຫຼິ້ນເດີ ເປັນການພະນັນ. ອັນນີ້ເປັນແນວທາງທີ່ວ່າບໍ່ເໝາະສົມ ແລ້ວກໍບໍ່ສົມຄວນ. ຖ້າໂຕເອງຢາກໄດ້ ໂຕເອງຕ້ອງສຶກສາ. ອັນນີ້ເວົ້າສະເພາະກຸ່ມຄົນທີ່ເຂົ້າມາແບບນີ້. ບາງຄົນເຂົ້າມາດີ ບາງຄົນກໍເຂົ້າມາຮ້າຍ. ເຂົ້າມາຮ້າຍຍ້ອນຫຍັງ? ເກີດມີຄວາມໂລບ ຢາກໄດ້ ແຕ່ບໍ່ຢາກສຶກສາ. ເຂົ້າມາປຶບ ເຕີມປັບ ເທຣດປັບເສຍ. ເຈົ້າບໍ່ມີຄວາມຮູ້ຫຍັງເລີຍ ເຈົ້າເຂົ້າມາ ເຈົ້າເທຣດເລີຍ. ເຈົ້າເສຍແລ້ວ ເຈົ້າເວົ້າວ່າໂບຣກເກີນັ້ນໂກງ ໂບຣກເກີນີ້ໂກງ ເປັນການພະນັນ. ໂຕນີ້ ໂອ້ຍ ບໍ່ຢາກຊິເວົ້າເລີຍເນາະ ໂຕນີ້ເນາະ ຄື ແມ່ນໆ ເຈີຫຼາຍແຫຼະ. ເຈີຫຼາຍ. ແມ່ນ. ອັນນີ້ໃນມຸມມອງຂອງຂ້ອຍ ຄວາມຄິດຂອງຂ້ອຍເນາະ. ຖ້າວ່າໃຜເນາະ ທີ່ວ່າມີຄວາມຄິດດີໆ ຫຼືວ່າຫົວຂໍ້ດີໆ ຢາກຈະແນະນຳເພີ່ມເຕີມໃນກຸ່ມຄົນເຫຼົ່ານີ້ເນາະ ກໍສາມາດເມັ້ນມາໃນຊ່ອງທາງຕິດຕໍ່ດ້ານລຸ່ມໄດ້ເລີຍເນາະ. ອັນນີ້ບໍ່ໄດ້ເຈາະຈົງເປັນບຸກຄົນເນາະ ເວົ້າສະເພາະວ່າກຸ່ມຄົນທີ່ເຂົ້າມາແບບນີ້ແລ້ວບໍ່ມີການສຶກສາ ແລ້ວເວົ້າວ່າເປັນການພະນັນເນາະ ຢາກໃຫ້ປ່ຽນຄວາມຄິດໃໝ່ເນາະ. ຖ້າເຈົ້າປ່ຽນຄວາມຄິດໃນມຸມມອງທີ່ເຈົ້າເວົ້າໄປແບບນີ້ໄດ້ເນາະ ແນ່ນອນເຈົ້າມີກຳໄລ. ຢາກບອກເລີຍ. ກໍຂອບໃຈເທຣນເນີຄິມທີ່ມາໃຫ້ຄຳແນະນຳດີໆ. ຍິນດີເຊັ່ນກັນ.